ໃນເວລາ 10 ໂມງ 30 ນາທີ ຂອງວັນທີ 26 ພຶດສະພາ 2026 ພະແນກສັນຕິບານ, ພະແນກຕຳຫຼວດ ປກສ ກຸ່ມສີຖານ, ກອງບັນຊາການ ປກສ ເມືອງສີໂຄດຕະບອງ ແລະ ອຳນາດການປົກຄອງບ້ານຂຸນຕາທົ່ງ ເມືອງສີໂຄດຕະບອງ ໄດ້ສົມທົບກັບເຈົ້າໜ້າທີ່ຫ້ອງຕຳຫຼວດ ກອງບັນຊາການ ປກສ ນະຄອນຫຼວງວຽງຈັນ ລົງແກ້ໄຂເປົ້າໝາຍສໍ້ໂກງຊັບທາງອອນລາຍ, ຕົວະຂາຍຫວຍຂູດ ຢູ່ເຮືອນເຊົ່າຫຼັງໜຶ່ງ ບ້ານຂຸນຕາທົ່ງ ເມືອງສີໂຄດຕະບອງ ສາມາດຈັບຕົວເປົ້າໝາຍໄດ້ 19 ຄົນ, ຍິງສາມຄົນ. ໃນນັ້ນມີສັນຊາດຫວຽດນາມ 17 ຄົນ, ຍິງສາມຄົນ, ຄົນຈີນສອງຄົນ, ພ້ອມຍຶດເຄື່ອງຂອງກາງ, ຄອມພິວເຕີຕັ້ງໂຕະຈຳນວນ 20 ຊຸດ, ໂຕະຕັ້ງຄອມພິວເຕີ 21 ໜ່ວຍ, ຕັ່ງນັ່ງຈຳນວນ 10 ໜ່ວຍ. ຫຼັງຈາກນັ້ນ ເຈົ້າໜ້າທີ່ກອງບັນຊາການ ປກສ ເມືອງສີໂຄດຕະບອງ ຈຶ່ງໄດ້ນຳຕົວພວກກ່ຽວມາທຳການສືບສວນສອບສວນ. ພວກກ່ຽວໄດ້ໃຫ້ການຮັບສາລະພາບວ່າ ໃນຕົ້ນເດືອນເມສາ 2026 ທ້າວ ອູມິງຊິງ ຄົນຈີນ ໄດ້ມາເປັນຫົວໜ້າຄຸມກຸ່ມຄົນຫວຽດນາມຈຳນວນ 17 ຄົນ, ຍິງສາມຄົນ ແລະ ຄົນຈີນໜຶ່ງຄົນ ເຮັດວຽກຕອບແຊັດ ເພື່ອສໍ້ໂກງຊັບທາງອອນລາຍ ທີ່ເຮືອນເຊົ່າເຂດບ້ານຂຸນຕາທົ່ງ ເມືອງສີໂຄດຕະບອງ, ໂດຍພວກກ່ຽວໄດ້ຮັບຄ່າຈ້າງຜູ້ລະ 400 ໂດລາ ຫາ 800 ໂດລາຕໍ່ເດືອນ. ໃນການສໍ້ໂກງນັ້ນ ແມ່ນໂຄສະນາຊວນເຊື່ອດ້ວຍການໄລຟ໌ສົດຜ່ານເຟສບຸກ ເພື່ອຫຼອກລວງເຫຍື່ອໃຫ້ກົດເຂົ້າມາຊື້ໃບຫວຍຂູດ. ຖ້າຖືກລາງວັນໜ້ອຍ ຈະໂອນເງິນລາງວັນໃຫ້. ຖ້າລູກຄ້າຊື້ເປັນເງິນຈຳນວນຫຼາຍແລ້ວ ຖືກລາງວັນໃຫຍ່ເປັນເງິນຈຳນວນຫຼາຍ, ຜູ້ທີ່ຮັບຜິດຊອບໄລຟ໌ສົດຈະບອກລູກຄ້າໂອນເງິນມາເສຍຄ່າທຳນຽມກ່ອນປະມານ 30 ລ້ານດົງ ຫາ 40 ລ້ານດົງ. ພາຍຫຼັງລູກຄ້າໂອນເງິນຈຳນວນດັ່ງກ່າວມາແລ້ວ, ພວກກ່ຽວກໍຈະບລັອກເຟສບຸກຜູ້ເສຍຫາຍ, ສ່ວນຄ່າທຳນຽມກໍບໍ່ສົ່ງຄືນ. ແລະ ອີກໜຶ່ງວິທີທີ່ພວກກ່ຽວໃຊ້ຫຼອກລວງແມ່ນ ພວກກ່ຽວຕັ້ງເຟສບຸກ ໂດຍໂພສໂຄສະນາສິນຄ້າທົ່ວໄປໃນລາຄາຖືກກວ່າລາຄາຕາມທ້ອງຕະຫຼາດ. ພາຍຫຼັງລູກຄ້າສັ່ງຊື້ແລ້ວ ຈຶ່ງໄດ້ສົ່ງ QR ໂຄດຂອງທະນາຄານຫວຽດນາມ ເພື່ອໃຫ້ລູກຄ້າໂອນເງິນໃຫ້ກ່ອນ, ແລ້ວຈະແຈ້ງບິນຝາກເຄື່ອງໃຫ້ຕາມພາຍຫຼັງ. ເມື່ອພວກກ່ຽວໄດ້ຮັບເງິນຈາກລູກຄ້າແລ້ວ, ກໍໄດ້ປິດກັ້ນການຕິດຕໍ່ທຸກຊ່ອງທາງ. ຕໍ່ກັບເປົ້າໝາຍຈຳນວນດັ່ງກ່າວ, ທາງເຈົ້າໜ້າທີ່ກອງບັນຊາການ ປກສ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ກັກຕົວພວກກ່ຽວທັງໝົດຈຳນວນ 19 ຄົນ, ພ້ອມຍຶດວັດຖຸເຄື່ອງຂອງກາງ ເພື່ອສືບສວນສອບສວນ ຂະຫຍາຍຜົນ ຫາກຸ່ມແກ້ງພັກພວກດັ່ງກ່າວ ມາດຳເນີນຄະດີຕາມກົດໝາຍຢ່າງເຂັ້ມງວດ.